ໃນວັນທີ 23 ມັງກອນ 2026 ຢູ່ຫ້ອງປະຊຸມຂອງກົມຊົນລະປະທານ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານກົມຊົນລະປະທານ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂຶ້ນ, ໂດຍການເປັນປະທານຮ່ວມຂອງສະຫາຍ ເພັດສະໝອນ ຄ້າ ນໍເພັດ ຄະນະປະຈຳຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງກະສິກຳ ແລະ ສິ່ງແວດລ້ອມ, ຜູ້ຊີ້ນຳຮາກຖານຊາວໜຸ່ມກົມຊົນລະປະທານ, ສະຫາຍປະລິນຍາເອກ ສັດຖາເທບ ທຳມະຈັກ ຄະນະພັກຮາກຖານກົມຊົນລະປະທານ, ເລຂາຄະນະຊາວໜຸ່ມຮາກຖານກົມຊົນລະປະທານ, ມີສະຫາຍເລຂາ, ຮອງເລຂາ, ຄະນະໜ່ວຍ, ສະມາຊິກຊາວໜຸ່ມອ້ອມຂ້າງ ທີ່ຂຶ້ນກັບກົມຊົນລະປະທານເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອສະຫຼຸບລາຍງານວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026, ເຜີຍແຜ່ເອກະສານຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9, ເຜີຍແຜ່ກົດລະບຽບຂອງຊາວໜຸ່ມສະໄໝທີ 9 ແລະ ເຜີຍແຜ່ຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະຊາວໜຸ່ມຮາກຖານກົມຊົນລະປະທານ, ສະຫຼຸບການນຳໃຊ້ງົບປະມານ ແລະ ເປີດກວ້າງປະກອບຄຳເຫັນຕ່າງໆ, ວຽກງານການເຄື່ອນໄຫວພາຍໃນຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານກົມຊົນລະປະທານຕື່ມອີກ.